ໃນວັນທີ 9 ກໍລະກົດນີ້ ສະຫະພັນແມ່ຍິງກອງບັນຊາການປ້ອງກັນຄວາມສະຫງົບແຂວງສາລະວັນ ໄດ້ປາຖະກະຖາວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 64 ປີ ຄືວັນທີ 20 ກໍລະກົດ 1955 ຫາວັນທີ 20 ກໍລະກົດ 2019 ໂດຍໃຫ້ກຽດປາຖະກະຖາຂອງທ່ານພັນໂທ ສຸລິວົງ ເຄນທຸນພິດ ຮອງກອງບັນຊາການປ້ອງກັນຄວາມສະຫງົບແຂວງ, ທ່ານພັນຕີ ນາງ ເຂັມພອນ ທຳມະວົງສາ ປະທານສະຫະພັນແມ່ຍິງປ້ອງກັນຄວາມສະຫງົບແຂວງ, ມີສະມາຊິກອ້ອມຂ້າງກອງບັນຊາການ, ບັນດາຫ້ອງກອງພັນ, ຄ້າຍຄຸມຂັງດັດສ້າງນາໄຊ, ໂຮງຮຽນປ້ອງກັນຄວາມສະຫງົບຊັ້ນຕົ້ນເລກ 6, ຊາວໜຸ່ມກຳມະບານ, ແຂກຖືກເຊີນເຂົ້າຮ່ວມຮັບຟັງຢ່າງພ້ອມພຽງ. ກ່ອນອື່ນ, ທ່ານຮອງກອງບັນຊາການປ້ອງກັນຄວາມສະຫງົບແຂວງໄດ້ຍົກໃຫ້ເຫັນມູນເຊື້ອຄວາມພິລະອາດຫານຂອງກຳລັງແຮງແມ່ຍິງລາວ ທີ່ມີຄວາມທໍລະຫົດອົດທົນໃນບາດລ້ຽວການປະຕິວັດ ແລະ ໄດ້ພ້ອມກັນເສຍສະຫຼະອຸທິດຕົນເຂົ້າໃສ່ພາລະກິດຕໍ່ສູ້ກູ້ຊາດ ຕ້ານການແຊກແຊງຂອງພວກຈັກກະພັດລ່າເມືອງຂຶ້ນທັງເກົ່າ ແລະ ໃໝ່ຢ່າງລະອິດລະອຽວ ຂ້ຽວຂາດມີໄຊ. ຕະຫຼອດໄລຍະ 64 ປີກາຍມາ, ແມ່ຍິງລາວໄດ້ສຸມໃສ່ການປົດປ່ອຍຊາດປະຊາທິປະໄຕປະຊາຊົນໄດ້ໂດຍສົມບູນໃນວັນທີ 2 ທັນວາ 1975. ແຕ່ມື້ນັ້ນມາ, ມູນເຊື້ອການເຕີບໃຫຍ່ຂະຫຍາຍຕົວຂອງອົງການຈັດຕັ້ງສະຫະພັນແມ່ຍິງລາວທົ່ວປະເທດ ມີຄວາມກ້າວໜ້າຢ່າງບໍ່ຢຸດຢັ້ງ. ໃນຍຸກໃໝ່ນີ້, ແມ່ຍິງລາວກໍມີການສືບຕໍ່ຂະຫຍາຍຜົນກ່ຽວກັບການສ້າງສາພັດທະນາຝີມືແຮງງານ ກໍທຽບທັນກັບສາກົນໃນຫຼາຍດ້ານ, ໂດຍສະເພາະການສົ່ງອອກຜືນຜ້າແພໄໝ ທີ່ມີຊວດຊົງຮັກສາເອກະລັກຄວາມເປັນລາວ, ການປະກວດນາງສາວງາມ, ການອອກແບບແຟຊັນ ແລະ ອື່ນໆ ທີ່ສາກົນໄດ້ຍອມຮັບ. ການຍົກລະດັບພາຍໃນ ແລະ ຕ່າງປະເທດ, ການອົບຮົມບົ່ມສອນໃຫ້ແມ່ຍິງລາວຮຸ່ນສືບທອດໄດ້ຮູ້ຈັກຮັກສາຮີດຄອງປະເພນີຈາກຮຸ່ນສູ່ຮຸ່ນ ເຊັ່ນ ການຮັກສາເອກະລັກເກົ້າຜົມບ່ຽງແພໄໝ, ບໍ່ໃສ່ຊຸດສອດກະຈາທີ່ມີລັກສະນະສິ້ນສັ້ນເສື້ອເຂີນກິ້ນ ທີ່ເປັນເອກະລັກຂອງຊາດອື່ນເມືອງເຂົາ. ເອົາໃຈໃສ່ປຸກລະດົມປະຊາຊົນໃຫ້ມີສະຕິຊາດ, ສະຕິພັດທະນາ ຕາມແປດແຜນງານ 34 ໂຄງການ, ໂດຍຄວບຄູ່ກັບການປະຕິບັດສອງໜ້າທີ່ຍຸດທະສາດໄປພ້ອມກັນກັບການສ້າງຂະບວນການແຂ່ງຂັນ 3 ດີ ຕິດພັນກັບຂໍ້ແຂ່ງຂັນຮັກຊາດ ແລະ ພັດທະນາ. ເອົາໃຈໃສ່ປັບປຸງກໍ່ສ້າງການຈັດຕັ້ງໃນອົງການສະຫະພັນໃຫ້ໜັກແໜ້ນເຂັ້ມແຂງ, ປັບປຸງແບບແຜນ, ວິທີນຳພາບັນຊາ, ວິທີເຮັດວຽກໃຫ້ສອດຄ່ອງເໝາະສົມກັບຄວາມຮູ້ຄວາມສາມາດຕົວຈິງຂອງບຸກຄົນ. ເພີ່ມທະວີຄວາມຮັບຜິດຊອບ ແລະ ປະສິດທິຜົນໃນການແກ້ໄຂບັນຫາຫຍໍ້ທໍ້ຕ່າງໆ ທີ່ອາດຈະເກີດຂຶ້ນກັບແມ່ຍິງ ແລະ ເດັກນ້ອຍອີກດ້ວຍ.